ເອົາ ສະບາຍດີເພື່ອນໆຈາກອາລີຟາມເນາະເຈົ້າເນາະ. ອັນນີ້ແມ່ນຂອກອະນຸບານເດີເຈົ້າເດີ. ເຮັດຂອກອະນຸບານນີ້ຄ່ອນຂ້າງດົນແດ່ນິດໜຶ່ງເດີເຈົ້າເດີ. ເປັນງານລະອຽດ ງານມາຍິກມາຍ່ອຍເຈົ້າເນາະ. ໂຕນີ້ເຮົາຊິກຽມຝາກໄປອັນທາງຊຽງຂວາງເຈົ້າເນາະ. ສຳລັບທ່ານໃດທີ່ຢາກໄດ້ກໍຕິດຕໍ່ມາຫາເດີເຈົ້າເດີ. ສຳລັບຕູ້ຟັກໄຂ່ແມ່ນຊ່ວຍເພີ່ມຜົນຜະລິດ, ແຕ່ໂຕນີ້ເຈົ້າເນາະ ຈະຊ່ວຍຮັກສາຜົນຜະລິດຂອງເຮົາໃຫ້ ເຂົາເອີ້ນວ່າໃຫ້ເສຍຫາຍໜ້ອຍທີ່ສຸດເຈົ້າເນາະ. ເມື່ອເວລາເຮົາຟັກໄຂ່ດ້ວຍຕູ້ບໍ ຫຼືຟັກດ້ວຍແມ່ເຈົ້າ, ເຮົາຢາກມາອະນຸບານ, ການອະນຸບານດ້ວຍໂຕເອງນີ້ເຈົ້າເນາະ ມັນຈະມີຂໍ້ດີຢ່າງໜຶ່ງກໍຄືເຮັດໃຫ້ແມ່ມັນໄຂ່ໄວ, ແຕ່ຂໍ້ເສຍຢ່າງໜຶ່ງກໍຄື ຖ້າຫາກເຮົາບໍ່ສ້າງອະນຸບານເຈົ້າເນາະ ຈະເຮັດໃຫ້ເປັດໃຫ້ໄກ່ໃຫ້ມັນເສຍຫາຍເຈົ້າເນາະ, ເຮັດໃຫ້ຜົນຜະລິດມັນຫຼຸດ. ຍົກຕົວຢ່າງຊຸດໜຶ່ງເຮົາເສຍໄປເທື່ອລະ 10 ເທື່ອລະ 5 ເທື່ອລະ 10 ຈັ່ງຊີ້ເນາະ. ເຮົາກໍລອງໄລ່ເບິ່ງເຈົ້າ ຄືເປັດກໍໂຕໜຶ່ງ 200,000 300,000 ເຈົ້າເນາະ. ເຮົາເສຍໄປເທື່ອລະ 4 ເທື່ອລະ 5 ເທື່ອລະ 10 ຈັ່ງຊີ້ ມັນກໍກາຍເປັນ 2 ລ້ານ 3 ລ້ານລະເຈົ້າເນາະ, ຖືວ່າຄ່ອນຂ້າງຫຼາຍເຈົ້າ. ການໃສ່ຂອກອະນຸບານນີ້ເຈົ້າເນາະ ມັນຈະຊ່ວຍຮັກສາອຸນຫະພູມເນາະ ໃຫ້ເປັດໃຫ້ໄກ່ ຄ້າຍໆຄືມັນຢູ່ນຳແມ່ມັນເລີຍເຈົ້າເນາະ, ເປັດໄກ່ຈະແຂງແຮງ. ອາລີຟາມທົດລອງໂຕນີ້ເນຍ ໃຊ້ມາຫຼາຍປີເຕີບອີ່ຫຼີເດີເຈົ້າເດີ. ເພາະວ່າອັນນັ້ນທົດລອງສາລະພັດເລີຍເຈົ້າ, ໃສ່ແທ່ງສ້າງ ໃສ່ແກັດ ໃສ່ຮ້ານ ລົງວັກຊີນກໍເອົາບໍ່ຢູ່ເຈົ້າເນາະ, ຮອດຍາມມັນອັນນັ້ນຕິດເຊື້ອເນາະ. ແຕ່ໂຕນີ້ນະ ຈະເຮັດໃຫ້ເປັດໃຫ້ໄກ່ນະແຂງແຮງຫຼາຍເນາະ. ອັນນີ້ແມ່ນລອງຕາກຕົວຈິງເນາະ, ຈະສັງເກດເຫັນຢູ່ດ້ານຫຼັງຫັ້ນເນາະ, ແມ່ນໂຕນັ້ນລະຂອກອະນຸບານເດີເຈົ້າເດີ, ໄຟຮຸ່ງໆນະ ແມ່ນຂອກອະນຸບານທີ່ອາລີຟາມໃຊ້ປັດຈຸບັນນີ້ເຈົ້າເນາະ. ຢາກໃຫ້ທຸກຄົນໄດ້ລອງໃຊ້ເດີເຈົ້າເດີ ເພື່ອຮັກສາຜົນຜະລິດຂອງເຮົາ. ເມື່ອມັນເສຍຫາຍໜ້ອຍ ແນ່ນອນວ່າກຳໄລມັນຈະໄດ້ຫຼາຍ. ຢ່າລືມວ່າໂຕນ້ອຍທີ່ຕາຍໄປຫັ້ນເຈົ້າເນາະ ແມ່ນໂຕນັ້ນແຫຼະ ມັນຈະເປັນກຳໄລຂອງເຮົາ. ສະນັ້ນເມື່ອຫຼາຍຄົນລ້ຽງໄປແລ້ວເຈົ້າເນາະ ມັກຈົ່ມເລື່ອງຜົນຜະລິດມັນໄດ້ໜ້ອຍ ມັນບໍ່ຄຸ້ມຄ່າ ແມ່ນການຮັກສາໂຕນ້ອຍບໍ່ໄດ້ດີນີ້ເດີເຈົ້າເດີ. ສະນັ້ນການຮັກສາໂຕນ້ອຍໄດ້ດີເທົ່າໃດເຈົ້າເນາະ ກຳໄລກໍຈະຫຼາຍເທົ່ານັ້ນ. ອາລີຟາມແນະນຳໃຫ້ໃຊ້ເດີເຈົ້າເດີ, ໃຫ້ໃຊ້ເລີຍລະ ຈຳເປັນທີ່ສຸດເລີຍເດີເຈົ້າເດີ.